ອາຍຸ 99 ປີ ອາຍຸຂອງເພິ່ນ. ມື້ນີ້ເຮົາກະມານອນຢູ່ທີ່ປ່າຊ້າ ເປັນວັນທີສາມເນາະ ຈາກການຈາລິກທຸດົງ. ມື້ນີ້ກະໄດ້ສາມະເນນນ້ອຍມາສອງອົງ ເພື່ອຈະມາຝຶກ. ເປັນແນວໃດ ຄືນທີ່ຜ່ານມາ ຝັນດີຢູ່ບໍ່? ຝັນຫຍັງ? ບໍ່ຝັນຫຍັງເນາະ ຖືວ່າໂຊກດີໄປ. ດຽວແມ່ສອນມາມື້ນີ້ ຝັນດີເດີ ມື້ນີ້ເດີ. ທາງພີ້ກະເປັນທີ່ປ່າຊ້າເນາະ ທົ່ງລົມຄືເກົ່າ ກະຫຼາຍໆຊົນເຜົ່າທີ່ມາຝັງຢູ່ແຖວນີ້ ມີພໍ່ແມ່ປະຊາຊົນຫຼາຍຊົນເຜົ່າເລີຍລະ. ແຖວນີ້ເຂົາກະເຮັດເຮືອນງາມໆເດ້ເນາະ. ນີ້ ອັນນີ້ນີ້ປູຄາໂລຢ່າງດີເນາະ. ມື້ນີ້ເຮົາກະມາບຳເພັນກຸສົນຄືເກົ່າ ມາບຳເພັນບຸນ ມາບຳເພັນກຸສົນ ແລ້ວກະມາອຸທິດສ່ວນບຸນສ່ວນກຸສົນໃຫ້ແກ່ເຫຼົ່ານີ້ລະ ຜູ້ທີ່ລ່ວງລັບໄປເນາະ ໃຫ້ເພິ່ນໄດ້ຮູ້ ແລ້ວກະຂໍໃຫ້ຮັບເອົາເນາະ. ອັນນີ້ກະມີຫຼາຍ ອັນນີ້ໜ້າຈະເປັນຫວຽດແດ່. ອັນນີ້ກະມີໂທລະທັດ ຄົບຊຸດແລ້ວເນາະ ໂທລະທັດ ພັດລົມ ແຕ່ລະມົງແຕ່ລະແມັດ ມີຄົບ. ໄດ້ວີໂວລົດນະອິນ. ມີລົດຮຸນໄດພ້ອມເນາະ. ເດ້ສະ ຮຸນໄດວີໂກ້ ມີຮອດອັນຖູພື້ນໄດ໋. ມີຮອດເງິນຫຼຽນພ້ອມ. ເຈ້ຍ ເປົ່າໝາກແປດພຸ້ນ ຊູມເຂົ້າເບິ່ງ ຊູມເຂົ້າເບິ່ງ. ແຖວນີ້ກະຊິແມ່ນ ໂອ້ ເຂົາເຮັດຢ່າງດີເລີຍນະ. ຈະໄດ້ລົດບໍ່? ຂໍເບິ່ງແດ່ ເງິນຫຼາຍພັນ ເງິນນະ ເງິນໂດລາ. ມັນເປັນເຈ້ຍລ້ານ. ແຖວນີ້ກະຄືຊິແມ່ນຄົນລວຍເນາະ. ອັນນີ້ກະຊິມາຂໍພັກຂໍເຊົາເນາະ ຢູ່ແຖວນີ້. ມາບຳເພັນບຸນກຸສົນນີ້ກັບຄູບາອາຈານເພິ່ນມານຳຫຼາຍອົງ. ຄືຊິພັກແຖວນີ້ບໍ່? ບໍ່. ດຽວຂຶ້ນໄປເບິ່ງແຖວເທິງ. ໂອ້ ລົດຄັນໃຫຍ່ງາມ. ໄດ້ບໍ່? ແຖວນີ້ຍັງເຕັມຕັບເລີຍ ເງິນເຕັມຕັບເລີຍ. ໄປຂຸດເອົາ ໄປຕາມໄມ້ແຕກເອົາ. ໂອ້ ໂທລະທັດໃຫຍ່ທາງນັ້ນ. ລະວັງນ້ຳເດີ. ໂອ້ ຜູ້ນີ້ນີ້ ອາຍຸນີ້ຍືນ ອາຍຸ 99 ປີ ອາຍຸຂອງເພິ່ນເນາະ. ຄູບານາລີ ຄຳເກີດນະ. ປີອັນໃດນີ້? ເກີດວັນທີ 1 ເດືອນ 2 ປີ 1925 ມໍລະນະໃນວັນທີ 10 ເດືອນ 3 2024 ອາຍຸໄດ້ 99 ປີ. ອາຍຸຂອງເພິ່ນ 95 94 ແມ່ນແລ້ວເນາະ. ປີ 2025 ກໍຄືຊິແມ່ນອາຍຸ 100 ປີ ອາຍຸຍືນເລີຍ. ມີຕຳຫຼວດອີກ ເຮັດຕຳຫຼວດເທິງຫັ້ນເດ້. ຕຳຫຼວດ. ເຮັດຄລິບ. ເດ້ທຽນ ກະເປົາເງິນອີກ. ມີລົດຂຶ້ນສະຫວັນເນາະ ໄດ້ເດີນທາງເລີຍ. ອັນນີ້ແຫຼະຕຳຫຼວດນະ. ງກໍໄດ້.